ສານສະແດງຄວາມເສົ້າສະຫຼົດໃຈຈາກເຈົ້າຊີວິດ ແລະ ລັດຖະບານແຫ່ງລາຊະອານາຈັກໄທ. ພະບາດສົມເດັດມະຫາວະຊິລາລົງກອນ ພະວະຊິລະເກົ້າເຈົ້າຢູ່ຫົວແຫ່ງລາຊະອານາຈັກໄທ ໄດ້ສົ່ງສານສະແດງຄວາມເສົ້າສະຫຼົດໃຈເຖິງທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ຕໍ່ການມໍລະນະກຳຂອງທ່ານພົນເອກ ຄຳໄຕ ສີພັນດອນ ອະດີດປະທານປະເທດແຫ່ງ ສປປ ລາວ. ຂ້າພະເຈົ້າ ແລະ ພະລາຊິນີ ຮູ້ສຶກເສົ້າອາໄລຢ່າງຍິ່ງ ທີ່ໄດ້ຮັບຂ່າວການເຖິງແກ່ມໍລະນະກຳຂອງທ່ານພົນເອກ ຄຳໄຕ ສີພັນດອນ ອະດີດປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ. ການຈາກໄປຂອງທ່ານນັ້ນ ນັບເປັນການສູນເສຍຜູ້ນຳ ແລະ ລັດຖະບຸລຸດທີ່ສຳຄັນຍິ່ງທ່ານໜຶ່ງຂອງລາວ. ພາຍໃຕ້ການນຳພາຂອງທ່ານອະດີດປະທານປະເທດ, ການປະຕິຮູບສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ດຳເນີນໄປຢ່າງມີສະຖຽນລະພາບ ແລະ ຄວາມໝັ້ນຄົງ, ໂດຍສະເພາະແມ່ນການພັດທະນາເສດຖະກິດ ແລະ ສັງຄົມ, ໃນຂະນະທີ່ທ່ານອະດີດປະທານປະເທດດຳລົງຕຳແໜ່ງນາຍົກລັດຖະມົນຕີ ກໍໄດ້ມີບົດບາດທີ່ສຳຄັນໃນການເສີມຂະຫຍາຍສາຍພົວພັນລາວ-ໄທ ໃນຖານະເພື່ອນບ້ານທີ່ໃກ້ຊິດ, ປຽບສະເໝືອນຄອບຄົວດຽວກັນ ໃຫ້ແໜ້ນແຟ້ນຍິ່ງຂຶ້ນ. ໃນນາມຂອງປະຊາຊົນຊາວໄທ, ຂ້າພະເຈົ້າຂໍສະແດງຄວາມເສຍໃຈຢ່າງສຸດຊຶ້ງມາຍັງທ່ານປະທານປະເທດ, ຕະຫຼອດເຖິງປະຊາຊົນລາວ, ໂດຍສະເພາະຢ່າງຍິ່ງຕໍ່ຄອບຄົວຂອງທ່ານອະດີດປະທານປະເທດ ໃນການສູນເສຍທີ່ບໍ່ອາດທົດແທນໄດ້ໃນຄັ້ງນີ້. ໃນໂອກາດນີ້, ທ່ານ ແພທອງທານ ຊິນນະວັດ ນາຍົກລັດຖະມົນຕີແຫ່ງລາຊະອານາຈັກໄທ ກໍໄດ້ສົ່ງສານສະແດງຄວາມເສົ້າສະຫຼົດໃຈເຖິງທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ຕໍ່ການມໍລະນະກຳຂອງທ່ານພົນເອກ ຄຳໄຕ ສີພັນດອນ ອະດີດປະທານປະເທດແຫ່ງ ສປປ ລາວ. ຂ້າພະເຈົ້າ ແລະ ປະຊາຊົນໄທ ຂໍສະແດງຄວາມເສົ້າສະຫຼົດໃຈຢ່າງສຸດຊຶ້ງກັບທ່ານນາຍົກລັດຖະມົນຕີ ສອນໄຊ ແລະ ຄອບຄົວ ຕໍ່ການເຖິງແກ່ມໍລະນະກຳຂອງທ່ານພົນເອກ ຄຳໄຕ ສີພັນດອນ ອະດີດປະທານປະເທດ ແລະ ນາຍົກລັດຖະມົນຕີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໃນວັນທີ 2 ເມສາ 2025. ທ່ານພົນເອກ ຄຳໄຕ ສີພັນດອນ ເປັນບຸກຄົນທີ່ມີບົດບາດສຳຄັນຢ່າງຍິ່ງໃນການພັດທະນາສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສາຍພົວພັນລະຫວ່າງລາຊະອານາຈັກໄທ ແລະ ສາທາລະນະລັດປະຊາທິປະໄຕປະຊາຊົນລາວ ໃຫ້ມີຄວາມໝັ້ນຄົງ ແລະ ຍືນຍົງ ຕະຫຼອດໄລຍະເຈັດທົດສະວັດຜ່ານມາ. ການຢ້ຽມຢາມລາຊະອານາຈັກໄທຢ່າງເປັນທາງການຂອງທ່ານພົນເອກ ຄຳໄຕ ສີພັນດອນ ໃນເດືອນກຸມພາ ປີ 1992 ຖືເປັນຫຼັກໝາຍສຳຄັນຂອງສາຍພົວພັນລະຫວ່າງສອງປະເທດ ແລະ ເປັນພື້ນຖານສຳຄັນຂອງການຮ່ວມມືລະຫວ່າງປະເທດໄທ ແລະ ສາທາລະນະລັດປະຊາທິປະໄຕປະຊາຊົນລາວ ທີ່ຈະເລີນງອກງາມ ແລະ ມີຜົນປະໂຫຍດຕໍ່ຄວາມຢູ່ດີກິນດີຂອງປະຊາຊົນໄທ ແລະ ລາວ ມາຈົນເຖິງປັດຈຸບັນນີ້. ຂ້າພະເຈົ້າ ແລະ ປະຊາຊົນໄທ ຂໍຮ່ວມໄວ້ອາໄລກັບທ່ານນາຍົກລັດຖະມົນຕີ ສອນໄຊ ສີພັນດອນ ແລະ ຄອບຄົວ ສີພັນດອນ ຕະຫຼອດເຖິງປະຊາຊົນລາວ ໃນຊ່ວງເວລາແຫ່ງຄວາມເສົ້າໂສກເສຍໃຈນີ້ດ້ວຍ. ພ້ອມກັນນີ້, ທ່ານ ມາລິດ ສະຫງຽນພົງ ລັດຖະມົນຕີກະຊວງການຕ່າງປະເທດແຫ່ງລາຊະອານາຈັກໄທ ກໍໄດ້ສົ່ງສານສະແດງຄວາມເສົ້າສະຫຼົດໃຈຕໍ່ການມໍລະນະກຳຂອງທ່ານພົນເອກ ຄຳໄຕ ສີພັນດອນ ອະດີດປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ເຖິງທ່ານ ທອງສະຫວັນ ພົມວິຫານ ລັດຖະມົນຕີກະຊວງການຕ່າງປະເທດແຫ່ງ ສປປ ລາວ ເຊັ່ນດຽວກັນ.